ເຄເນາະ ມື້ນີ້ເນາະ ຂ້າພະເຈົ້າຈະມາແນະນຳວິທີການເຂົ້າແອັບ Student ຫຼືວ່າແອັບນັກຮຽນເນາະ ກໍຄືແອັບໂຕນີ້ນີ້ເນາະ. ເຮົາກໍມີແຕ່ຕິກເຂົ້າໄປເລີຍເນາະ. ອອກມາ ມັນຈະມີຊື່ຜູ້ໃຊ້ງານເນາະ ແລ້ວກໍມີລະຫັດຜ່ານ. ອັນນີ້ຈະຕ້ອງເປັນວິຊາການຂອງໂຮງຮຽນນະ ເປັນຜູ້ກຳນົດມາໃຫ້ເນາະ ແລ້ວເອົາມາແຈກໃຫ້ນັກຮຽນ ແລ້ວນັກຮຽນກໍຈະເຂົ້າໄປຕາມໂຕນີ້ເນາະ ເອົາຕົວເລກນີ້ປ້ອນໃສ່ທາງເທິງຊື່ຜູ້ໃຊ້ງານເນາະ ແລ້ວກໍເອົາລະຫັດຜ່ານອັນນີ້ມາປ້ອນໃສ່ເນາະ. ລະຫັດຜ່ານນີ້ເຮົາກໍສາມາດໄປປ່ຽນເອງໄດ້ເນາະ ລະຫັດຜ່ານນີ້ເນາະ ແລ້ວກໍຕິກໃສ່ ເລືອກຕົວທີ່ເຂົ້າສູ່ລະບົບຕົວນີ້ເນາະ ແລ້ວກໍເຂົ້າໄປເລີຍເນາະ. ໂອເຄ ເຂົ້າໄປແລ້ວເນາະ. ອັນນີ້ອາຈານຍົກຕົວຢ່າງ ສົມມຸດວ່າອັນນີ້ຢູ່ໂຮງຮຽນ ມຊ ສົມເຮືອງເນາະ ທ້າວກີ້ເນາະ ຢູ່ຫ້ອງ ມ71 ນະ. ແລ້ວໃນນີ້ ອັນນີ້ຄືວິທີການເຂົ້າໄປເນາະ. ແລ້ວຢູ່ໃນຫັ້ນເຮົາຈະຕ້ອງເຮັດຫຍັງແດ່ນັກຮຽນເນາະ? ອັນສຳຄັນ ສົມມຸດວ່າເຮົາຕ້ອງການຢາກເຫັນແມ່ນຫຍັງເນາະ ເຮົາກໍມີແຕ່ຢາກເບິ່ງຄະແນນບໍ່ເນາະ ຫຼືວ່າເຮົາຢາກເບິ່ງຕາຕະລາງຮຽນຂອງເຮົາ. ສົມມຸດຕາຕະລາງຮຽນເນາະ ເຮົາກໍເລືອກຈຸດນີ້ ຕາຕະລາງຮຽນເນາະ ຈຸດນີ້ນີ້ ເຮົາກໍເຂົ້າໄປນີ້ ອັນນີ້ຈະເປັນຕາຕະລາງຮຽນຫ້ອງ ມ71 ເນາະ ມັນກໍຈະມີແນວນີ້. ແລ້ວອັນທີສອງມາ ທີ່ອາຈານຢາກໃຫ້ນັກຮຽນເນາະ ປ້ອນຂໍ້ມູນຂອງນັກຮຽນນີ້ໃສ່ເນາະ ໃຫ້ນັກຮຽນຫັ້ນໄປເລືອກບ່ອນນີ້ ບ່ອນຂໍ້ມູນນັກຮຽນເນາະ ໂຕນີ້ນີ້ ຂໍ້ມູນນັກຮຽນນະ ແລ້ວກໍຕິກເຂົ້າໄປເລີຍເນາະ. ມັນຈະມີຢູ່ນີ້ ແຕ່ວ່າຢູ່ນີ້ສົມມຸດວ່າອາຈານໃຫ້ນີ້ຊື່ທ້າວກີ້ ແຕ່ວ່ານາມສະກຸນຍັງບໍ່ຮູ້ເທື່ອເນາະ ມີແຕ່ໃຫ້ໄປຕື່ມໃສ່ເນາະ ຊື່ ແຕ່ວ່າຊື່ ແລະ ນາມສະກຸນເນາະ ທຸກສິ່ງທຸກຢ່າງນີ້ມັນຈະຕ້ອງໃຫ້ມັນຖືກຕ້ອງຕາມໃບປະກາດເນາະ ທີ່ຢູ່ໃນໃບປະກາດຈົບຊັ້ນເນາະ. ຍົກຕົວຢ່າງຄື ປ5 ມ4 ມ7 ແລະ ຢູ່ໃນສຳມະໂນຄົວຈະຕ້ອງໃຫ້ມັນຄືກັນເນາະ. ຊັ້ນຢູ່ນີ້ເຮົາຈະຕ້ອງປ້ອນຊື່ເນາະ ຊື່ນຳ ແລ້ວກໍນາມສະກຸນ ອັນນີ້ເຮົາສາມາດໄປປ່ຽນຊະນີ້ໄດ້ເນາະ. ສົມມຸດວ່າຢູ່ນີ້ອາຈານໃສ່ເປັນທ້າວກີ້ ນາມສະກຸນເປັນຄໍຊະເນາະ ແລ້ວກໍເລືອກຊົນເຜົ່າ ຊົນເຜົ່າແມ່ນຫຍັງເນາະ ເຮົາກໍເລືອກຢູ່ນີ້ ຢູ່ນີ້ກໍຈະມີຫຼາຍ ເຮົາເລືອກສົມມຸດວ່າຊົນເຜົ່າລາວເນາະ ເຮົາກໍຕິກໃສ່ລາວນີ້ ແລ້ວເບີໂທເນາະ ເບີໂທຂອງທ້າວກີ້ນີ້ ເຮົາກໍໃສ່ນີ້ເປັນ 020 ແລ້ວກໍຂຽນຕໍ່ໄປຫັ້ນນະ ໃຫ້ມັນໝົດເນາະ. ແລ້ວວັນເດືອນປີເກີດນີ້ກໍປ້ອນເຂົ້າໄປເນາະ ແຕ່ວ່າຢູ່ນີ້ອາຈານຍົກຕົວຢ່າງປ້ອນຈາກນີ້ເຂົ້າໄປເນາະ ວັນທີ 27 ເດືອນ 9 90 ແລ້ວກໍບ້ານເກີດນີ້ຢູ່ໃສເນາະ ສົມມຸດວ່າບ້ານວຽງທອງ ສົມມຸດນະ ແລ້ວກໍເມືອງວຽງຄຳ ແຂວງຫຼວງພະບາງ ແລ້ວກໍອັນນີ້ຈະເປັນທີ່ຢູ່ປັດຈຸບັນຕິເນາະ ຢູ່ແຂວງຫຼວງພະບາງ ເມືອງວຽງຄຳ ອັນນີ້ກໍບ້ານວຽງທອງເນາະ ແລ້ວກໍປ້ອນຊື່ພໍ່ ອາຈານສົມມຸດຊື່ໆເນາະ ນາມສະກຸນພໍ່ນີ້ກໍໃສ່ເຂົ້າໄປເນາະ ອາຊີບກະສິກອນເນາະ ສົມມຸດນະ ຊື່ແມ່ນີ້ກໍຈະຄືກັນ ກໍປ້ອນເຂົ້າໄປເນາະ ຊື່ແມ່ ແລ້ວກໍອາຊີບແມ່ກໍໃສ່ຄືກັບພໍ່ນີ້ກໍໄດ້ເນາະ. ອາຈານຈະຂໍກັອບຕົວນີ້ມາວາງຊະນີ້ນະເນາະ ແຕ່ສ່ວນຫຼາຍອາຊີບກໍຈະຄືກັນນີ້ເນາະ. ແລ້ວກໍບ່ອນນີ້ຢ່າລືມເນາະ ສຳມະໂນຄົວເລກທີເນາະ ສຳມະໂນຄົວເລກທີ ສົມມຸດວ່າຢູ່ນີ້ເລກທີນີ້ແມ່ນ 95 ເນາະ ທັບເປັນຫຍັງ ທັບ 004 ບໍ່ເນາະ ແລ້ວກໍອອກໃຫ້ໂດຍແມ່ນຫຍັງ ສົມມຸດວ່າ ອັນນີ້ອອກໂດຍຫ້ອງການ ກອງບັນຊາການ ປກສ ຊັ້ນເນາະ ໃສ່ເປັນກອງບັນຊາການເນາະ ເມືອງວຽງຄຳ ສົມມຸດເນາະ ນະ ແລ້ວກໍເບີໂທພໍ່ ແລ້ວກໍຂຽນໃສ່ໄປ 020 ແລະ 030 ກໍພິມໄປເນາະ. ເບີໂທແມ່ນີ້ກໍຈະຄືກັນ ກໍຈະພິມໄປເນາະ. ໃນເມື່ອທີ່ເຮົາເບິ່ງວ່າຂໍ້ມູນຢູ່ນີ້ມັນຖືກຕ້ອງໝົດແລ້ວເນາະ ເຮົາກໍມີແຕ່ມາກົດໃສ່ຕົວບັນທຶກ. ແຕ່ວ່າກໍລະນີສົມມຸດວ່າພໍ່ແມ່ຫັ້ນເນາະ ບໍ່ມີເບີໂທລະສັບເນາະ ແລ້ວເຮົາຈະເຮັດແນວໃດ? ສົມມຸດເນາະ ແຕ່ວ່າຢູ່ໃນນີ້ເງື່ອນໄຂທຸກຢ່າງຈະຕ້ອງຢູ່ໃນແຕ່ລະບລັອກນີ້ຈະຕ້ອງມີຂໍ້ມູນໝົດ. ຄັນຖ້າບໍ່ມີຂໍ້ມູນນະ ເຮົາຈະບໍ່ສາມາດບັນທຶກໄດ້ເນາະ. ສະນັ້ນໃນນີ້ສົມມຸດວ່າມັນບໍ່ມີ ເຮົາຈຳເປັນຈະຕ້ອງໃສ່ຕົວເລກແບບນີ້ເຂົ້າໄປເນາະ ຄືວ່າ 030 ບໍເນາະ ຫຼືວ່າ 020 ແມ່ນຫຍັງເນາະ. ແຕ່ວ່າຢູ່ໃນນີ້ໃນເປົ້າໝາຍມັນຈະຕ້ອງໃຫ້ໃສ່ເນາະ ເບີໂທພໍ່ແມ່ຫັ້ນນະ. ກໍລະນີວ່ານັກຮຽນມີບັນຫາແມ່ນຫຍັງເນາະ ທາງໂຮງຮຽນຈະຕ້ອງໄດ້ຕິດຕໍ່ຫາພໍ່ແມ່ເນາະ. ໃນເມື່ອທີ່ເຮົາປ້ອນຂໍ້ມູນຕົວນີ້ຄົບຖືກຕ້ອງໝົດແລ້ວເນາະ ກໍມີແຕ່ວ່າມາກົດໃສ່ບ່ອນອັນນ່າ ບັນທຶກເນາະ ແລ້ວກໍຕິກໃສ່ບັນທຶກນີ້ເລີຍ. ນີ້ສະແດງວ່າເຮົາບັນທຶກສຳເລັດເນາະ ຕົວນີ້ນີ້ນະ ສຳເລັດ. ບັດນີ້ເຮົາກັບຄືນເນາະ ແລ້ວເຮົາຈະກັບຄືນມາເບິ່ງວ່າມັນບັນທຶກໄດ້ຫຼືບໍ່ເນາະ. ມີແຕ່ມາຕິກໃສ່ບ່ອນຂໍ້ມູນນັກຮຽນນີ້ຄືເກົ່າເນາະ ນີ້ ແລ້ວກໍຈະມີມາແລ້ວເດ້ເນາະ ຂໍ້ມູນທີ່ເຮົາປ້ອນເມື່ອກີ້ກໍຈະມີຢູ່ນີ້ໝົດແລ້ວນະ. ອັນນີ້ເດສົມມຸດຊື່ໆເນີເນາະ. ສະນັ້ນໃນຄລິບນີ້ເນາະ ຂ້າພະເຈົ້າກໍຈະຂໍແນະນຳວິທີການເຂົ້າ ແລ້ວກໍວິທີການປ້ອນຂໍ້ມູນບາງຢ່າງທີ່ນັກຮຽນຈະຕ້ອງໄດ້ເຕີມໃສ່ໃນຫັ້ນເນາະ. ຖ້າຄລິບນີ້ມີປະໂຫຍດໃຫ້ພວກນັກຮຽນເນາະ ຫຼືວ່າທຸກຄົນທີ່ເບິ່ງ ກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ຂ້າພະເຈົ້າເນາະ ເພື່ອຈະໄດ້ສ້າງຄລິບມາໃໝ່ເນາະ. ຂໍຂອບໃຈເນາະ.